ມື້ນີ້ຊ່ອງເອື້ອຍນ້ອງເອລິດເອລິນເພິ່ນສັ່ງມາວ່າຢາກກິນຊູຊິເນາະ ມາມອງເອລິດເອລິນກະຊິລົງມືເຮັດໃຫ້ລູກກິນເອງເລີຍເນາະທຸກຄົນ. ກ່ອນອື່ນໝົດນີ້ ມາມອງເອລິດເອລິນກະມີຜົງອັນວິເສດອັນນີ້ມາເກັບໄວ້ຢູ່ຕູ້ຕະຫຼອດຢູ່ແລ້ວເນາະ ເພາະວ່າມັກກິນເນາະ ແຊບໆເດີທຸກຄົນ. ຜົງອັນນີ້ຂອງອັນນາຍີ່ປຸ່ນນະ ເອົາມາໂຮຍເຂົ້າກິນນະແຊບ ແລ້ວກະຕາມດ້ວຍແຜ່ນສາຫຼ່າຍນີ້ເນາະ. ມາມອງເອລິດເອລິນກະຊິໃຊ້ເປັນເຂົ້າເຈົ້າທີ່ເຮົາຫຸງກິນປົກກະຕິນີ້ແຫຼະເນາະ ຫຸງໃໝ່ໆໄປຊີ້ ແລ້ວເຮົາກະເອົາອອກມາຄົນໃຫ້ເຢັນໜ້ອຍໜຶ່ງ ແລ້ວເຮົາກະຈະໃສ່ຜົງວິເສດນີ້ເນາະທຸກຄົນເນາະ. ຜົງວິເສດນີ້ມັນກະຈະມີຕາມທີ່ກິນມາເນາະ ໃນສ່ວນປະສົມຜົງວິເສດນີ້ນະ ກະຈະມີປາແຫ້ງບົດ ມີໝາກງາ ແລ້ວກະມີແຜ່ນສາຫຼ່າຍກອບຊອຍໝຸ່ນໆຈັ່ງຊີ້ເນາະ ແລ້ວກະເຂົາເຈົ້າກະຈະປຸງລົດຊາດໃຫ້ມັນມີລົດຊາດອອກມາ ມີລົດຫວານເຄັມນົວຢູ່ໃນຕົວຂອງຜົງວິເສດນີ້ແຫຼະເນາະທຸກຄົນ. ເຮົາກະຈະເອົາມາເທໃສ່ເຂົ້າ ແລ້ວກະຄຸກໃຫ້ມັນເຂົ້າກັນດີແບບນີ້ເລີຍ. ໄດ້ແລ້ວລຽບຮ້ອຍ ແລ້ວກະໄປເບິ່ງເຄື່ອງຄຽງເນາະ. ມາມອງເອລິດເອລິນກະຊິໃສ່ໝາກແຕງ ກະລົດ ແລ້ວກະອາໂວກາໂດ ທຸກຢ່າງຊອຍເຮັດເປັນເສັ້ນຍາວໆແບບນີ້ເນາະ ແລ້ວກະຕາມດ້ວຍປາແຊລມອນປີ້ງຫອມໆເລີຍທຸກຄົນ. ໂລຍແຄ່ເກືອພິກໄທເນາະ ຫຼືວ່າຜູ້ໃດມັກລົດຊາດແບບໃດກະຈັດໄປເລີຍທຸກຄົນ. ສຳລັບມາມອງເອລິດເອລິນເຮັດໃຫ້ລູກກິນນີ້ຈະບໍ່ເຮັດລົດຈັດຈ້ານຫຼາຍເນາະ. ຄຸກເຂົ້າຫັ້ນ ເວລາຄຸກເຂົ້າຫັ້ນ ເຮົາກະມີຜົງວິເສດໃສ່ແລ້ວເນາະ ຜູ້ໃດມັກລົດຊາດອັນໃດກະຊີມ ແລ້ວກະເຕີມເຂົ້າໄປເລີຍທຸກຄົນ. ເຮົາແກະປາໄດ້ແລ້ວລຽບຮ້ອຍ ເຮົາກະຈະມາລົງມືເຮັດຫໍ່ຊູຊິ ເຮັດມ້ວນໂລເລີຍເນາະ ໃສ່ເປັນແຜ່ນສາຫຼ່າຍໄປຊີ້ ແລ້ວກະຕັກເຂົ້າຂອງເຮົາຄຸກໃສ່ຜົງວິເສດນີ້ລົງໄປເລີຍເນາະ ແລ້ວກະຊິແຜ່ກະຈາຍເຂົ້າໃຫ້ທົ່ວແຜ່ນນີ້ກ່ອນເນາະ. ມາມອງເອລິດເອລິນຈະບໍ່ເຮັດເຕັມແຜ່ນເນາະ ບໍ່ຊັ້ນນີ້ມັນຈະຄຳໃຫຍ່ໂພດ. ກະຊິໃສ່ເຂົ້າປະມານນີ້ເນາະ ມັນຈຶ່ງຄ່ອຍແບບກິນພໍດີຄຳສຳລັບລູກເນາະທຸກຄົນ. ແລ້ວກະຈະໃສ່ໝາກແຕງ ກະລົດ ອາໂວກາໂດລົງໄປ ຫຼືວ່າທຸກຄົນຈະໃສ່ຕາມວັດຖຸດິບທີ່ລູກທຸກຄົນມັກກິນເລີຍເນາະ. ມາມອງເອລິດເອລິນກະໃສ່ຕາມທີ່ລູກມັກໄດ໋ນີ້. ເອລິດເອລິນມັກເດີ ກະລົດ ໝາກແຕງ ອາໂວກາໂດນີ້ນະ ແລ້ວກະໃສ່ປາທີ່ເຮົາໄຈ້ກ້າງອອກໄປນີ້ ແລ້ວກະເອົາມາໃສ່ທາງກາງແບບນີ້ ແລ້ວເຮົາກະຈະມ້ວນໂລພັບໄປເລີຍທຸກຄົນ. ມາມອງເອລິດເອລິນກະຈະເອົາເຂົ້າໄປຕິດໆທາງປາຍໜ້ອຍໜຶ່ງເນາະ ເພື່ອໃຫ້ແຜ່ນສາຫຼ່າຍມັນຕິດມ້ວນໂລດີເນາະທຸກຄົນ. ເວລາມ້ວນໂລນີ້ ເຮົາກະຈະມ້ວນໃຫ້ແໜ້ນໆເລີຍເນາະ ບໍ່ຊັ້ນນີ້ເຂົ້າມັນຈະເຫຍື່ອຍ. ຫຼັງຈາກໄດ້ແລ້ວລຽບຮ້ອຍ ແລ້ວກະຈະເອົາແລັບມາລອງກ່ອນ ແລ້ວກະຈຶ່ງຄ່ອຍໃສ່. ແຕະສຳລັບມ້ວນກົດທັບຊູຊິນີ້ ມາກົດທັບແບບນີ້ເນາະທຸກຄົນເນາະ ກົດໃຫ້ສວຍໃຫ້ງາມເລີຍທຸກຄົນ. ແນວໃດຊິເປັນຮູບຊົງງາມກະເຮັດເລີຍເນາະ ແນວໃດລູກຊິປະທັບໃຈກະຈັດໄປເລີຍທຸກຄົນ. ເຮັດໃຫ້ລູກມີຄວາມຮູ້ສຶກວ່າໄປນັ່ງກິນຢູ່ຮ້ານເນາະທຸກຄົນເນາະ. ຕອນນີ້ໄດ້ແລ້ວລຽບຮ້ອຍ ກະຈະໄດ້ໜ້າຕາແບບນີ້ ແລ້ວເຮົາກະຊິມາຕັດເບິ່ງທາງໃນໄປພ້ອມໆກັນເລີຍທຸກຄົນ. ກະຈະໄດ້ຊູຊິທາງໃນໜ້າຕາແຊບໆແບບນີ້ເນາະທຸກຄົນ. ສຳລັບເຮັດໃຫ້ລູກກິນແບບງ່າຍໆເນາະ ບໍ່ຕ້ອງຖ້າໃສ່ວັດຖຸດິບຫຍັງຍາກຫຼາຍເນາະທຸກຄົນເນາະ. ເຮັດແນວງ່າຍໆ ເຮັດໃຫ້ລູກກິນ ລູກມັກອັນໃດກະໃສ່ໄປຕາມທີ່ລູກມັກກິນເລີຍເນາະທຸກຄົນ. ຖ້າໃຜຢາກລອງເຮັດໃຫ້ລູກກິນ ກະໄປຕາມຫາຜົງວິເສດນີ້ຢູ່ໄດ້ຕາມຮ້ານເອເຊຍເນາະ. ມັນຈະມີຊອງໃຫຍ່ກັບຊອງນ້ອຍ ເລືອກເອົາໄດ້ຕາມໃຈມັກ. ແຕ່ມາມອງເອລິດເອລິນຫັ້ນມັກໃຊ້ເປັນຊອງນ້ອຍໆແບບຊີ້ເນາະ ຈະກິນຄັ້ງໃດກະໃສ່ສ່ຳທີ່ປະລິມານເຮົາກິນ ມັນຈະງ່າຍ ແລ້ວກະສະດວກເກັບໄວ້ເນາະ. ຖ້າເຮົາຊື້ຊອງໃຫຍ່ມາກິນບໍ່ໝົດ ເວລາເຮົາໄຂແລ້ວ ມັນດົນແລ້ວມັນກະຈະບໍ່ກອບບໍ່ຫອມປານໃດເດີທຸກຄົນ. ອັນນີ້ມາມອງເອລິດເອລິນເຮັດແລ້ວ ແລ້ວກະໄປເສີບລູກເລີຍ. ມາແລ້ວ ມາຮອດເຮືອນແລ້ວ ຄ້ຽວກິນເຂົ້າ ແລ້ວກະຈະໄປໂຮງຮຽນຕໍ່ອີກແລ້ວມື້ນີ້ນະ. ພຸ້ນນະ ໂອ້ຍ ຄຳໃຫຍ່ໆ. ໂອ້ຍ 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 ແຊບບໍ່? ແຊບບໍ່? ເອີຍ ເລີກຮຽນມາຕ້ອງຮີບມາກິນເຂົ້າ. ມື້ນີ້ກິນເຂົ້າແລ້ວໆ ຕອນບ່າຍນີ້ລະກະຈະອອກໄປໂຮງຮຽນຕໍ່ເນາະ. ເອົານະ ປ້າ ແຊບບໍ່? ແຊບບໍ່? ກິນຊູຊິ ຊູຊິ ມາມອງເຮັດໃຫ້ເອງ ສຸດຍອດເລີຍ. ຍົກໂປ້ ຍົກໂປ້ ອຸ້ຍ ອຸ້ຍ ພຸ້ນ ພຸ້ນ ສອງໂປ້ເລີຍ ພຸ້ນນະ ພຸ້ນນະ ສອງຍົກໂປ້ເລີຍ. ວ້າ ແຊບບຽງ ແຊບຫຼາຍ ແຊບຫຼາຍເນາະ ນະ. ຈ້ຳຊີອິ້ວໜ້ອຍໜຶ່ງ. ເອົາ ສີມືມາມອງເຮັດເອງ ແຊບ. ເອົາວ່າ ເອົາວ່າ ບາຍບາຍ ບິຊູ ວ່າລະ.